ໃນວັນທີ 25 ມີນາ 2025 ທີ່ກະຊວງການເງິນ ໄດ້ມີພິທີລົງນາມສັນຍາການຮັບຮອງເອົາອຸປະກອນລະບົບ ແລະ ມູນຄ່າການພັດທະນາລະບົບຄຸ້ມຄອງສາງພາສີທັນສະໄໝ, ໂດຍຕາງໜ້າລົງນາມສັນຍາໂດຍທ່ານ ສົມຈິດ ຄຳມົງຄຸນ ຫົວໜ້າຫ້ອງການກະຊວງການເງິນ ແລະ ທ່ານ ຄຳໄສ ທອງປະເສີດ ຜູ້ອຳນວຍການບໍລິສັດ ເອັກຊິມ ໂລຈິສຕິກ ແອນ ເຊີວິສ ຈຳກັດ, ມີຫົວໜ້າກົມທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມເປັນສັກຂີພິຍານ. ລະບົບ CWMS ແມ່ນເພື່ອຕອບສະໜອງໃນການຄຸ້ມຄອງວຽກງານພາສີໄປສູ່ລະບົບທີ່ທັນສະໄໝ, ສະດວກ, ວ່ອງໄວ, ສາມາດກວດສອບໄດ້, ການສະຫຼຸບສັງລວມລາຍງານເປັນແບບເອເລັກໂຕນິກ, ລາຍງານແບບຣຽວທາມ, ທັນກັບເວລາຄວາມຕ້ອງການ ແລະ ສາມາດຕອບໂຈດໄດ້ຂອງວຽກງານຄຸ້ມຄອງສາງພາສີທັນສະໄໝ. ການລົງນາມໃນຄັ້ງນີ້ແມ່ນອີງຕາມຂໍ້ຕົກລົງສະບັບເລກທີ 0771/ກງ ລົງວັນທີ 18 ມີນາ 2025 ລັດຖະມົນຕີກະຊວງການເງິນ ຕົກລົງຮັບຮອງອຸປະກອນ, ລະບົບ ແລະ ມູນຄ່າການພັດທະນາລະບົບ CWMS ໃຫ້ກົມພາສີນຳໃຊ້ຢູ່ບັນດາດ່ານພາສີຊາຍແດນ, ຫ້ອງການພາສີປະຈຳລະບົບສາງໃນຂອບເຂດທົ່ວປະເທດ.